ຄະນະກຳມະການເລືອກຕັ້ງລະດັບຊາດເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຈຳປາສັກຊຸດທີ 5 ຢູ່ທີ່ແຂວງຈຳປາສັກ. ວັນທີ 19 ມັງກອນ 2026 ນີ້, ຄະນະກຳມະການເລືອກຕັ້ງລະດັບຊາດ ນຳໂດຍທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ ພ້ອມຄະນະປະກອບມີ ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ບັນດາທ່ານຄະນະປະຈຳການຄະນະກຳມະການເລືອກຕັ້ງລະດັບຊາດ ແລະ ກອງເລຂາຊ່ວຍວຽກ ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ແຂວງຈຳປາສັກ. ການເຄື່ອນໄຫວໄດ້ພົບປະກັບທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ຢູ່ທີ່ຫ້ອງຮັບຮອງຂອງຫ້ອງວ່າການແຂວງຈຳປາສັກ, ພ້ອມທັງໄດ້ເປີດກອງປະຊຸມຮັບຟັງການລາຍງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ຢູ່ຫ້ອງປະຊຸມ 406 ຂອງຫ້ອງວ່າການແຂວງຈຳປາສັກ, ໂດຍມີທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ແຂວງຈຳປາສັກ, ພ້ອມດ້ວຍບັນດາທ່ານຄະນະປະຈຳການ, ກຳມະການ, ຫົວໜ້າອະນຸກຳມະການກອງເລຂາຊ່ວຍວຽກຂອງຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ຄະນະກຳມະການເລືອກຕັ້ງຂັ້ນນະຄອນ ແລະ ເມືອງ ເຂົ້າຮ່ວມ. ເຊິ່ງທ່ານປະທານຄະນະກຳມະການເລືອກຕັ້ງຂັ້ນແຂວງຈຳປາສັກ ໄດ້ລາຍງານກ່ຽວກັບການກະກຽມວຽກງານຮອບດ້ານ ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 ເຊິ່ງທ່ານໄດ້ຍົກໃຫ້ເຫັນສະພາບທີ່ພົ້ນເດັ່ນ ແລະ ການຈັດຕັ້ງປະຕິບັດວຽກງານຄະນະກຳມະການເລືອກຕັ້ງຂັ້ນແຂວງຈຳປາສັກ ໄດ້ຖືເອົາການຜັນຂະຫຍາຍນິຕິກຳຈາກສູນກາງເປັນໜ້າທີ່ຫຼັກ, ໂດຍໄດ້ກຳນົດແຜນດຳເນີນງານອອກເປັນ ໄດ້ແບ່ງອອກເປັນສາມໄລຍະ ແລະ ສີ່ບາດກ້າວໃນການຈັດຕັ້ງປະຕິບັດ. ຜ່ານການຈັດຕັ້ງປະຕິບັດຕົວຈິງ, ຄະນະກຳມະການເລືອກຕັ້ງຂັ້ນແຂວງຈຳປາສັກ ໄດ້ຈັດຕັ້ງປະຕິບັດສຳເລັດ ແລະ ສືບຕໍ່ປະຕິບັດວຽກງານໃນໄລຍະທີ 2 ໃນບາດກ້າວ 3. ຈາກນັ້ນ, ບັນດາທ່ານຜູ້ແທນກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນຢ່າງສ້າງສັນ ແລະ ຢ່າງມີຈຸດສຸມ ເພື່ອແນໃສ່ເຮັດໃຫ້ການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມພ້ອມຮອບດ້ານ ແລະ ຮັບປະກັນການຈັດຕັ້ງປະຕິບັດໃຫ້ບັນລຸຄາດໝາຍສີ່ດ້ານ ຄື ໜຶ່ງ ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ສອງ ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ສາມ ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100 ສ່ວນຮ້ອຍ, ສີ່ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ໃນຕອນທ້າຍກອງປະຊຸມ, ທ່ານ ສັນຕິພາບ ພົມວິຫານ ປະທານກອງປະຊຸມ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການຈັດຕັ້ງປະຕິບັດວຽກງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ຄະນະກຳມະການເລືອກຕັ້ງຂັ້ນເມືອງຂອງແຂວງຈຳປາສັກ ໃນການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເຊິ່ງເຊື່ອໝັ້ນວ່າການກະກຽມ ແລະ ການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຈະບັນລຸຜົນສຳເລັດຕາມສີ່ຄາດໝາຍທີ່ວາງໄວ້.